ໂອເຄ ດຽວກໍຊິພາທຸກຄົນມາເບິ່ງວິທີການສະໝັກບັນຊີເທຣດໃນໂບຣກ KVB. ແລກເລີ່ມເລີຍກໍຄືເຂົ້າໄປໃນລິງ ຕົວຢ່າງຄົນແນະນຳສົ່ງໃຫ້ຊີ້ ເຮົາກໍຄລິກເຂົ້າ ຕົວຢ່າງ ລິງສະໝັກມັນເປັນຕົວນີ້ ເຮົາກໍຄລິກເຂົ້າໄປຈັ່ງຊີ້. ຫຼັງຈາກທີ່ວ່າເຮົາຄລິກເຂົ້າໄປປຶບ ມັນກໍຊິໂຫຼດ ຫຼືວ່າຣີໂຫຼດ ຈາກນັ້ນມັນກໍຊິໂຊໜ້າຕ່າງນີ້ຂຶ້ນມາ. ຕົວຢ່າງມັນໂຊປຶບນີ້ນະ ແຕ່ວ່າມັນເປັນພາສາອັງກິດ ຫຼືວ່າພາສາອື່ນທີ່ວ່າເຮົາບໍ່ເຂົ້າໃຈ ບໍ່ຖະໜັດຊີ້ ເຮົາກໍສາມາດປ່ຽນພາສາໄດ້. ເຊິ່ງວິທີປ່ຽນ ທຸກຄົນເຂົ້າບ່ອນນີ້ນະ ພາສານີ້ ກໍເລືອກໄດ້. ຕົວຢ່າງເຮົາໃສ່ພາສາໄທ ກໍເລືອກໄທເອົາ. ຈາກນັ້ນເຮົາກໍມາກອກຂໍ້ມູນຫ້ອງແລກເລີຍ. ຫ້ອງແລກກໍຄື ປົກກະຕິກໍຄືມັນກໍຊິໂຊເປັນລາວໃຫ້ເຮົາ ກໍຄືປະເທດ ຫຼືວ່າພູມິພາກ. ຕົວຢ່າງມັນໂຊເປັນລາວຈັ່ງຊີ້ປຶບ ເຮົາກໍບໍ່ປ່ຽນມັນ ຫຼືວ່າກໍລະນີທີ່ວ່າມັນບໍ່ໂຊຊີ້ ເຮົາກໍຕ້ອງຄລິກເຂົ້າບ່ອນນີ້ ແລ້ວກໍມາເລືອກລາວ ຫຼືວ່າຄົ້ນຫາລາວ ແລ້ວກໍເລືອກລາວເອົາ. ແລ້ວກໍຫ້ອງສອງ ອີເມວ ກໍປ້ອນອີເມວເຮົາປົກກະຕິເລີຍ. ເຊິ່ງເມວຕົວນີ້ກໍຄືຕ້ອງເປັນເມວທີ່ວ່າໃຊ້ໄດ້ປົກກະຕິ ຫຼືວ່າເມວຢູ່ໃນເຄື່ອງນັ້ນເອງ. ຈາກນັ້ນ ຢ່າງເຊັ່ນເມວພອນເປັນຕົວນີ້ ກໍປ້ອນປົກກະຕິແບບນີ້ເລີຍ. ຈາກນັ້ນຫ້ອງສອງ ຫຼືວ່າຫ້ອງທີສາມນີ້ ມັນຊິໂຊຄຳວ່າຮັບຂຶ້ນມາ ແລ້ວກໍລະຫັດຢືນຢັນນີ້ ເຊິ່ງເຮົາຕ້ອງໄດ້ກົດຮັບ. ກົດຮັບປຶບ ຫຼັງຈາກເຮົາກົດຮັບຈັ່ງຊີ້ ມັນກໍຊິໂຊ ຫຼືວ່າມັນຊິແຈ້ງລະຫັດໂຄດໃຫ້ເຮົາທາງອີເມວ. ເຮົາກໍພຽງແຕ່ເຂົ້າໄປອີເມວຂອງເຮົາ. ຈາກນັ້ນ ຕອນນີ້ມັນກໍມາແລ້ວ ເຮົາກໍຄລິກເຂົ້າໄປ ຊິເປັນລະຫັດຕົວນີ້ເລີຍ 1985 ເຮົາກໍສາມາດຄັດລອກ. ແລ້ວກໍລະຫັດຕົວນີ້ມັນຊິຕ່າງກັນນະ ເວລາເຮົາກົດແຕ່ລະຄັ້ງ ຫຼືວ່າແຕ່ລະຄົນ. ຈາກນັ້ນກໍມາວາງໃສ່ ຫຼືວ່າສາມາດພິມເອົາກໍໄດ້ ແຕ່ວ່າສ່ວນໂຕຄັດລອກ. ຈາກນັ້ນທຸກຄົນມາກົດຍອມຮັບເງື່ອນໄຂສອງບລັອກດ້ານລຸ່ມ ກົດຍອມຮັບທັງສອງເລີຍ. ຈາກນັ້ນກໍກົດຕໍ່ໄປ. ຫຼັງຈາກກົດຕໍ່ໄປປຶບ ໜ້ານີ້ກໍຄືສ້າງລະຫັດຜ່ານ ຄືເປັນລະຫັດທີ່ວ່າເວລາເຮົາຊິລັອກອິນເຂົ້າລະບົບ ຢ່າງເຊັ່ນຢາກເຂົ້າລະບົບ ຢາກຝາກ ຢາກຖອນຊີ້ ກໍຕ້ອງໄດ້ປ້ອນລະຫັດຕົວນີ້ ເຊິ່ງຕ້ອງໄດ້ຕັ້ງກ່ອນ. ແລ້ວກໍວິທີຕັ້ງຕ້ອງມີພິມໃຫຍ່ ພິມນ້ອຍ ແລ້ວກໍຕົວເລກ ແລ້ວກໍຕົວອັກສອນພິເສດນຳ. ຈາກນັ້ນເຮົາກໍສາມາດເປີດຕາເບິ່ງມັນໄດ້. ຕົວຢ່າງພອນໃສ່ປະມານນີ້ ແລ້ວກໍຕົວລຸ່ມ ຫຼືວ່າຫ້ອງລຸ່ມກໍຄືຄອນເຟີມລະຫັດດ້ານເທິງນັ້ນລະ ເອົາລະຫັດຕົວເທິງມາປ້ອນໃສ່ໃຫ້ມັນຕົງກັນ. ອັນນີ້ເຊັດເປັນຕົວຢ່າງໃຫ້ທຸກຄົນເບິ່ງ ຈາກນັ້ນພອນກໍຊິປ່ຽນນະ ມັນສາມາດປ່ຽນໄດ້. ເຮົາກໍສາມາດແຄັບເຈີຈັ່ງຊີ້ໄດ້ ໄວ້ເພື່ອວ່າລືມ ຫຼືວ່າໂນ້ດໄວ້. ຈາກນັ້ນກໍກົດເສັດແລ້ວ ຫຼືວ່າສຳເລັດ. ຫຼັງຈາກທີ່ວ່າເຮົາກອກຂໍ້ມູນປຶບ ມັນກໍໂຊໜ້ານີ້ຂຶ້ນມາ ເຊິ່ງໜ້ານີ້ກໍຄືຊິເປັນໜ້າທີ່ວ່າເຮົາຕ້ອງໄດ້ຢືນຢັນຕົວຕົນ. ວິທີການຢືນຢັນຕົວຕົນ ເຮົາສາມາດໃຊ້ ໜຶ່ງມາ ບັດປະຈຳໂຕ, ສອງມາ ໃບຂັບຂີ່, ສາມມາ ພາສປອດ, ໃຊ້ຢ່າງໃດຢ່າງໜຶ່ງໄດ້. ແລ້ວກໍຫ້ອງແລກ ຕົວຢ່າງມັນຂຶ້ນເປັນລາວຈັ່ງຊີ້ ເຮົາກໍບໍ່ປ່ຽນ, ຕົວຢ່າງມັນບໍ່ຂຶ້ນ ເຮົາກໍຕ້ອງໄດ້ຄລິກບ່ອນນີ້ ແລ້ວກໍເພື່ອເລືອກລາວ. ແລ້ວກໍຕໍ່ມາປະເພດເອກະສານທີ່ວ່າເຮົາຊິໃຊ້ຊີ້ ເຮົາກໍຄລິກເລືອກ. ຕົວຢ່າງພອນຊິໃຊ້ບັດປະຈຳໂຕ ຕ້ອງເລືອກຕົວແລກນີ້. ຜູ້ໃດທີ່ວ່າໃຊ້ພາສປອດກໍເລືອກຕົວສອງ, ໃບຂັບຂີ່ຕົວສາມ. ພອນໃຊ້ບັດປະຈຳໂຕເລືອກຕົວແລກ. ຈາກນັ້ນຕ້ອງໄດ້ອັບໂຫຼດເອກະສານ. ຄລິກອັບໂຫຼດປຶບ ເຮົາສາມາດຖ່າຍໄດ້ ຫຼືວ່າຖ່າຍໄວ້ກ່ອນໜ້ານີ້ ແລ້ວກໍອັບໂຫຼດຕອນນີ້ໄດ້ເລີຍ. ເຊິ່ງພອນກໍໄດ້ຖ່າຍໄວ້ ແລ້ວກໍຊິມາອັບໂຫຼດຕອນນີ້ ກໍຄລິກຮູບນີ້ເລີຍ ຄັງຮູບພາບ. ຈາກນັ້ນກໍເລືອກເອກະສານເຮົາປົກກະຕິ. ຈາກນັ້ນກໍກົດອັບໂຫຼດ. ຕອນນີ້ມັນກໍກຳລັງອັບໂຫຼດໃຫ້ເຮົາ. ລໍປຶບ ຮູ້ສຶກວ່າສັນຍານມັນຢາກຊ້າ. ຫຼັງຈາກທີ່ວ່າເຮົາອັບໂຫຼດປຶບ ແລ້ວກໍມາກອກຂໍ້ມູນດ້ານລຸ່ມ, ຕົວແລກກໍຄືຊິເປັນຊື່ຂອງເຮົາ. ຊື່ຕ້ອງໄດ້ຕົງກັບເອກະສານທີ່ວ່າເຮົາໃຊ້ຢືນຢັນຕົວຕົນນະ, ປ້ອນເປັນພາສາອັງກິດ. ຈາກນັ້ນສັນຊາດ ຫຼືວ່າພູມິພາກຊີ້ ຕ້ອງເລືອກເປັນລາວ. ຕົວຢ່າງມັນຂຶ້ນຈັ່ງຊີ້ ເຮົາກໍບໍ່ແປງມັນ. ຈາກນັ້ນເລືອກເພດ, ເພດຍິງ ເພດຊາຍບໍ່ຊີ້. ຕໍ່ມາກໍເປັນວັນເດືອນປີເກີດ. ເກີດປີໃດເດືອນໃດຊີ້ກໍໃສ່. ປຶບ ຄືຂໍ້ມູນພວກນີ້ນີ້ນະ ຕ້ອງໃສ່ໃຫ້ມັນຕົງກັບເອກະສານຂອງເຮົາ ຢ່າງເຊັ່ນ ປີເກີດ ວັນເດືອນປີເກີດ ຫຍັງຕ່າງໆຊີ້ ແລ້ວກໍຕໍ່ມາສະຖານທີ່ເກີດ ຢ່າງເຊັ່ນ ເກີດຢູ່ວຽງຊີ້ ກໍໃສ່ວຽງ, ເກີດຢູ່ຕ່າງແຂວງຊີ້ ກໍໃສ່ຕ່າງແຂວງນີ້. ສ່ວນໂຕໃສ່ຊຽງຂວາງຊີ້. ຫ້ອງຕໍ່ມາກໍຄືເລກບັດປະຈຳໂຕ ຫຼືວ່າເລກເອກະສານ ກະປ້ອນຂໍ້ມູນໃສ່. ຕົວຢ່າງ ບັດປະຈຳໂຕຊີ້ ມັນກະຊິມີຢູ່ໃນໜ້າບັດ ກະເບິ່ງຕາມນັ້ນ ແລ້ວກະປ້ອນໃສ່. ຫຼັງຈາກທີ່ວ່າປ້ອນຂໍ້ມູນຫຍັງຕ່າງໆປຶບ ແລ້ວກະກົດຕໍ່ໄປນີ້ ດ້ານເທິງນີ້ເລີຍ. ຈາກນັ້ນ ຫ້ອງນີ້ກໍຄືປ້ອນຂໍ້ມູນໃສ່ເບີໂທ ແລ້ວກະຫ້ອງຕໍ່ມາທີ່ຢູ່ອາໄສ. ຢ່າງເຊັ່ນ ຢູ່ຊຽງຂວາງຊີ້ ກໍປ້ອນໄປເປັນຊຽງຂວາງ. ແລ້ວກະຕໍ່ມາ ຫ້ອງຕໍ່ມາ ກໍເລືອກໂນເອົານະ ເລືອກໂນ. ຈາກນັ້ນທຸກຄົນກໍກົດຕໍ່ໄປອີກເລີຍ. ກົດຕໍ່ໄປປຶບ ມັນກໍຊິຖາມປະສົບການຫຍັງຕ່າງໆ ຢ່າງເຊັ່ນ ຕົວແລກ ເຫດຜົນທີ່ວ່າເລືອກເປີດບັນຊີ ເພື່ອຊື້ຂາຍ. ຫ້ອງສອງກໍເລືອກ ທີ່ຈິງພວກນີ້ເຮົາເລືອກຈັ່ງໃດກໍໄດ້ ມັນເປັນຄຳຖາມຖາມຕອບ. ແລ້ວກໍຕໍ່ມາ ພວກນີ້ກໍຄືກັນ. ແລ້ວກໍຕໍ່ມາ ປະສົບການ ພວກນີ້ ແລ້ວກໍອ່ານເບິ່ງ ແລ້ວກໍເລືອກ ທີ່ຈິງເລືອກຕົວໃດກໍໄດ້ ເພາະວ່າເປັນຄຳຖາມຖາມຕອບ. ຈາກນັ້ນກໍກົດຕໍ່ໄປ ກໍເລືອກຄືເກົ່າເລີຍ ຄລິກເລືອກປຶບ ຄລິກບ່ອນນີ້ແລ້ວກໍເລືອກ ທຳງານອິດສະຫຼະເບາະ ຫຍັງຕ່າງໆ ກໍເລືອກອີກ. ເວລາທີ່ວ່າເຮົາເລືອກບໍ່ໝົດຫັ້ນນະ ເວລາເຮົາກົດໄປຊີ້ ມັນກໍຊິໂຊເດ້ງຂຶ້ນມາ ເຮົາກໍເບິ່ງ ແລ້ວກໍເບິ່ງບ່ອນມັນຜິດ ແລ້ວກໍປ້ອນເອົາ. ຫຼັງຈາກທີ່ວ່າເຮົາກອກຂໍ້ມູນແບບນີ້ປຶບນີ້ນະ ກໍກົດຕໍ່ໄປອີກ. ພວກນີ້ກໍຄືກັນ ກໍຄລິກເລືອກແລ້ວກໍຕໍ່ ຄລິກເລືອກ. ພວກນີ້ຄືກັນ. ຫຼັງຈາກທີ່ວ່າເຮົາກອກຂໍ້ມູນຈັ່ງຊີ້ສຳເລັດ ຫຼືວ່າເລືອກສຳເລັດ ຈາກນັ້ນກໍກົດຕໍ່ໄປເລີຍ ປຶບ ຈາກນັ້ນກໍກົດຢືນຢັນອີກຄັ້ງ. ເຊິ່ງຮອດໜ້ານີ້ກໍສະແດງວ່າເຮົາທຳການສະໝັກບັນຊີເທຣດ ແລ້ວກໍຕອນນີ້ເຮົາກໍໄດ້ສົ່ງເອກະສານຢືນຢັນຕົວຕົນເຮົາໄປແລ້ວ ກໍມີແຕ່ລໍຖ້າລະບົບອະນຸມັດນະ. ຕົວຢ່າງຂໍ້ມູນເຮົາແຈ້ງນີ້ນັ້ນຖືກຕ້ອງຕາມບັດ ເຮົາໃສ່ຖືກຊີ້ ມັນກໍຊິອະນຸມັດ ມັນກໍຊິແຈ້ງວ່າສຳເລັດ ເຮົາກໍສາມາດຄລິກປຸ່ມນີ້ໄດ້ເລີຍ ຫຼືວ່າແຈ້ງເຕືອນນີ້ເບິ່ງໄດ້. ມັນກໍຊິແຈ້ງວ່າສຳເລັດ ຫຼືວ່າກໍລະນີມັນບໍ່ສຳເລັດຊີ້ ມັນກໍຊິໂຊວ່າບໍ່ສຳເລັດ. ແລ້ວກໍຂັ້ນຕອນຕໍ່ໄປກໍຄື ຕົວຢ່າງເຮົາເປັນມືໃໝ່ຊີ້ ກໍສາມາດສ້າງບັນຊີເດໂມໄດ້ ເພື່ອວ່າຝຶກເທຣດໄດ້. ແລ້ວກໍໂບຣກເກີ QVB ກໍຄືຊິມີແອັບ ເຮົາສາມາດເທຣດຜ່ານແອັບ ເທຣດຜ່ານບຣາວເຊີໄດ້ ຫຼືວ່າເອົາບັນຊີທີ່ວ່າເຮົາສະໝັກຊີ້ໄປຜູກກັບ MT5 MT4 ເພື່ອເທຣດໄດ້.